ໃນວັນທີ 11 ສິງຫາ 2026 ນີ້, ທ່ານ ໂສພົນ ຊາລຳ ປະທານລັດຖະສະພາ ແລະ ສະພາຜູ້ແທນລາຊະດອນແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ໄດ້ເຂົ້າວາງພວງມາລາ ແລະ ເຊັນປຶ້ມໄວ້ອາໄລ ຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດແຫ່ງ ສປປ ລາວ ທີ່ໄດ້ເຖິງແກ່ມໍລະນະກຳ ໃນວັນທີ 8 ສິງຫາ 2026 ຜ່ານມາ. ໃນໂອກາດນີ້, ຕາງໜ້າສະຖານທູດໄທປະຈຳລາວ ຍັງໄດ້ນຳເອົາພວງມາລາພະລາຊະທານ ຈາກສົມເດັດພະກະນິດຖາລາດເຈົ້າ ກົມສົມເດັດພະເທບ ພະລັດລາຊະສຸດາ ສະຫຍາມບໍລົມລາຊະກຸມມາລີ ມາວາງເພື່ອໄວ້ອາໄລຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ ແລະ ປະທານສະພາແຫ່ງຊາດແຫ່ງ ສປປ ລາວ. ນອກນັ້ນ, ຍັງມີພວງມາລາຈາກທ່ານນາຍົກ, ຮອງນາຍົກລັດຖະມົນຕີແຫ່ງລາຊະອານາຈັກໄທ, ລັດຖະມົນຕີກະຊວງການຕ່າງປະເທດ ແລະ ກະຊວງກະລາໂຫມແຫ່ງລາຊະອານາຈັກໄທ ເຂົ້າມາວາງເພື່ອໄວ້ອາໄລຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ເຊັ່ນດຽວກັນ. ການເຂົ້າວາງພວງມາລາ ແລະ ເຊັນປຶ້ມໄວ້ອາໄລຂອງບັນດາຄະນະຈາກລາຊະອານາຈັກໄທໃນຄັ້ງນີ້ ສະແດງເຖິງຄວາມອາໄລອາວອນ ແລະ ເຄົາລົບຮັກຕໍ່ສະຫາຍ ໄຊສົມພອນ ພົມວິຫານ, ທັງສະທ້ອນເຖິງສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ ລະຫວ່າງ ສປປ ລາວ ແລະ ລາຊະອານາຈັກໄທ.